ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມື້ນີ້ຈະບໍ່ໄດ້ຮ້ອງເພງຊາດເດີ ເພາະວ່າມາຊ້າໜ້ອຍໜຶ່ງ. ສະບາຍດີເດີ. ກໍຢາກເຂົ້າໃນປະເດັນເລີຍມື້ນີ້. ປະເດັນແມ່ນວ່າໂລກກຳລັງຜັນຜວນ. ສະບາຍດີທ່ານຈອນ ທະນູສິນເນາະ. ໂລກກຳລັງຜັນຜວນ ແລະ ປ່ຽນໄປ. ມາເບິ່ງ ຂ້າພະເຈົ້າໄປເບິ່ງຂ່າວຊ່ອງອາເມລິກາ ຊ່ອງໄທ ຫຼາຍໆຊ່ອງໃນໂລກນີ້ນະ ເລື່ອງໂລກມັນຜັນຜວນວ່າຊັ້ນໄປ ວຸ່ນວາຍ. ແຕ່ຊ່ອງທີ່ຂ້າພະເຈົ້າເບິ່ງໜັກໆກວ່າໝູ່ແມ່ນຊ່ອງຝຣັ່ງເສດ. ເຂົາມີຄວາມສົນໃຈເລື່ອງວ່າອາເມລິການີ້ນະ ໄປຈັບມາດູໂຣ ໃນຊ່ອງຝຣັ່ງເສດ. ເຂົາມີຄວາມສົນໃຈວ່າອາເມລິກາຈະໄປຍຶດເອົາເກາະກຣີນແລນ ເອົາດອນກຣີນແລນ. ຝຣັ່ງນີ້ເປັນວຸ່ນເປັນວາຍ ຮ້ອນກວ່າໝູ່ແມ່ນຝຣັ່ງ. ສາເຫດເຮົາກໍບໍ່ທັນເຂົ້າໃຈດອກ ວ່າເປັນຫຍັງຝຣັ່ງເສດນີ້ຈັ່ງຮ້ອນແທ້ ຄຽດແທ້ ບໍ່ມັກອາເມລິການີ້ນະ. ສ່ວນຫຼາຍພວກຝ່າຍຊ້າຍຄອມມິວນິດນັ້ນແຫຼະ ບໍ່ມັກ. ມີຜູ້ເຖົ້າຄົນໜຶ່ງເພິ່ນບອກຂ້າພະເຈົ້າວ່າ ປະເທດລາວຕົກເປັນຄອມມິວນິດນີ້ ຍ້ອນປາຕີຄອມມິວນິດໃນຝຣັ່ງເສດ ເປັນຜູ້ໄປເອົາທະຫານໄປ 30,000 ຄົນ ໄປເອົາທະຫານຄອມມິວນິດຈີນ ຄອມມິວນິດຫວຽດນາມ ຄອມມິວນິດຣັດເຊຍ ມາລວມມືກັນຍຶດເອົາສອງແຂວງ ແມ່ນພັກຄອມມິວນິດໃນຝຣັ່ງເສດ. ດັ່ງນັ້ນ ຄົນລາວທີ່ຮູ້ຈັກແລ້ວວ່າລາວເຮົາເປັນແບບນີ້ ຍ້ອນພັກຄອມມິວນິດຝຣັ່ງເສດ. ດັ່ງນັ້ນ ຖ້າຂ້າພະເຈົ້າຮູ້ແບບນີ້ ຂ້າພະເຈົ້າຈະຂຽນຈົດໝາຍເຖິງປະທານາທິບໍດີ, ຂ້າພະເຈົ້າຈະຂຽນຈົດໝາຍເຖິງພັກຄອມມິວນິດຝຣັ່ງເສດ. ສະບາຍດີທອນ ແປັບດຽວເດີ. ຫຼັກຖານສາເຫດ ຄືວ່າຊື່ວ່າບູແດງນີ້ແຫຼະ ຜູ້ໄປເຮັດແບບນັ້ນນະ ໄປຊ່ອຍສຸພັນນະວົງ ໄປຊ່ອຍໂຮຈິມິນ ຕີເອົາສອງແຂວງຫັ້ນນະ. ແມ່ນໝໍນີ້ເອົາເງິນໄປຈາກຝຣັ່ງເສດ ເອົາເງິນຈາກຢູໂຣບໄປ ເງິນຝຣັ່ງເສດ ບໍ່ແມ່ນເງິນຢູໂຣບ ເງິນພັກຄອມມິວນິດ ທຸ່ມເທໄປຊ່ວຍພວກນີ້ ຊື້ອາວຸດຍຸດທະປະພັນ ໄປເຕົ້າໂຮມພວກຄອມມິວນິດອິນໂດຈີນ. ບໍ່ເປັນຫຍັງ ເອົາເຂົ້າເນື້ອໃນໂລດເນາະ ເພງຊາດແລ້ວຄ່ອຍວ່າກັນໄປ ເຮົາຊິຮ້ອງແຕ່ເພງບໍ່ໄດ້ເດ້ເນາະ. ດັ່ງນັ້ນພີ່ນ້ອງ ຕົ້ນປາຍສາເຫດທີ່ມັນມານັ້ນ ທີ່ຫົວພັນກັບຊຽງຂວາງຊຳເໜືອ ເປັນເຂົາໄປຕີເອົາທະຫານມາເປັນໝື່ນສອງໝື່ນ ມາຕີເອົາລາວຫັ້ນນະ. ແມ່ນຈອນ ແມ່ນຝຣັ່ງເສດ ແມ່ນພັກຄອມມິວນິດຝຣັ່ງເສດ ຝ່າຍຊ້າຍບໍ່ປາກ ຕອນນັ້ນຝ່າຍຊ້າຍປົກຄອງເມືອງບໍ່ປາກ ພວກຄອມມິວນິດໄປເຮັດແນວນັ້ນກໍບໍ່ປາກ ເພາະວ່າມັນສະໃຈເພິ່ນ ເພິ່ນຊັງອາເມລິກາ ອາເມລິກາໄປເຮັດສົງຄາມໃນຫວຽດນາມ ແລະເພິ່ນຄຽດແຄ້ນວ່າ ອັງກິດກັບອາເມລິການີ້ບອກບໍ່ໃຫ້ໄປຊ່ອຍດຽນບຽນຟູ ຊ່ອຍເພິ່ນເປັນ ຍຶດຫົວເມືອງຂຶ້ນຫັ້ນນະ ເຂົາກໍບໍ່ຊ່ອຍແລ້ວ ຂອງເຂົາບໍ່ໄດ້ມີເຈດຕະນາຈະຍຶດເປັນຫົວເມືອງຂຶ້ນ ເພິ່ນລະຄຽດ. ອັນນີ້ຜູ້ເຖົ້າເພິ່ນເວົ້າໃຫ້ຟັງ ຫາກະໄດ້ຟັງມາຫຼາຍເທື່ອ ແຕ່ຂ້າພະເຈົ້າກໍບໍ່ໄດ້ໃສ່ໃຈປານໃດ. ເພິ່ນວ່າບໍ່ໃຫ້ຕິຝຣັ່ງເດີ ເພິ່ນວ່າ ພໍ່ລຸງເວົ້າວ່າບໍ່ໃຫ້ຕິຝຣັ່ງ ແຕ່ຂ້າພະເຈົ້າຢູ່ນຳຝຣັ່ງມານີ້ ເບິ່ງແລ້ວນະ ຕັ້ງແຕ່ 75 ມານີ້ ບໍ່ເຫັນຝຣັ່ງເຮັດຫຍັງສຳລັບລາວ. ສຳລັບຂະເໝນ ຝຣັ່ງຍັງເຮັດໃຫ້ໄດ໋ ຍັງເຮັດໄດ໋ ຍັງເຄື່ອນໄຫວໄດ໋ ແຕ່ສຳລັບລາວນີ້ບໍ່ເຮັດຫຍັງ. ໄດ້ຍິນວ່າຝຣັ່ງເສດເຊີນລາຊະວົງລາວເຂົ້າໄປໃນສະພາເທື່ອໜຶ່ງ ແຕ່ທາງສະພາເຊີນໄປແລ້ວ ແລ້ວກໍມິດໄປ ບໍ່ຮູ້ວ່າເປັນນຳລາຊະວົງບໍ ບໍ່ຢາກຕີງ ບໍ່ຢາກຫຍັງ ໃນຄາວນັ້ນ. ຢ້ານມີບັນຫາກັບພໍ່ກັບແມ່ບໍ? ເຮົາບໍ່ຮູ້. ອັນນີ້ຂ້າພະເຈົ້າໄດ້ຍິນມາເດີ ແລະ ຂ້າພະເຈົ້າກໍເຫັນຫຼັກຖານອີກ, ບໍ່ແມ່ນແຕ່ໄດ້ຍິນມາລ້າໆ, ຂ້າພະເຈົ້າມີວິດີໂອ. ເຊີນລາຊະວົງລາວເຂົ້າໄປໃນສະພາ ແລ້ວສະພາຜູ້ແທນລາຊະດອນຢືນຂຶ້ນຕົບມືໃຫ້ເບິດ. ແລ້ວສະພາຜູ້ແທນລາຊະດອນຝຣັ່ງເສດເວົ້າວ່າ ຢ່າປະໝາດຊາດລາວເດີ, ລາຊະວົງລາວຍັງເຫຼືອຢູ່. ນີ້ແຫຼະ ລາຊະວົງລາວຍັງຢູ່ ວ່າຊັ້ນ. ແຕ່ຫຼັງຈາກອອກມາຈາກຫັ້ນແລ້ວງຽບ, ຄົນລາວກໍບໍ່ໄດ້ຕໍ່ຄວາມອີກ. ບໍ່ຮູ້ວ່າຈະກ້າວໜ້າໄປຮອດໃສ. ມີຜູ້ໃດເຮັດວຽກຕໍ່ໄປບໍ່? ໄດ້ມອບໝາຍໃຫ້ຜູ້ໃດເຮັດວຽກຕໍ່ໄປບໍ່? ຜູ້ຮັບຜິດຊອບກໍບໍ່ໄດ້ຂ່າວສານໃຫ້ຜູ້ໃດຮູ້. ດ້ານການເມືອງກໍບໍ່ໃຫ້ຮູ້, ແບບວ່າປິດບັງກັນໄວ້ເລີຍ. ຄົນລາວໃນຝຣັ່ງເສດນີ້ເປັນເປັດຫງ່ອຍໝົດແລ້ວ. ຕາມຂ້າພະເຈົ້າເບິ່ງນີ້ ເຫັນລູກຊາຍສຸພັນນະວົງມານີ້ ແລ່ນໄປເລຍຕີນມັນຫຼາຍເດ້. ລາວລິງນີ້ນະ. ດັ່ງນັ້ນຂ້າພະເຈົ້າຈຶ່ງເຈາະຈົງໂຈມຕີ ປະນາມພວກແບບນີ້. ແຕ່ຂໍໂທດພີ່ນ້ອງຝຣັ່ງເສດເດີ, ບໍ່ແມ່ນເບິດທຸກຄົນເດີ. ຂໍໂທດເດີ ຖ້າພວກທ່ານນອນນິ່ງຢູ່ດາຍກໍບໍ່ເປັນຫຍັງ, ຂ້າພະເຈົ້າຂໍໂທດ. ລຸ້ນນັ້ນກໍຍັງມີຄົນມີຄວາມຮູ້ຄວາມຫຼັກຫຼາຍຢູ່ ຕາມຂ້າພະເຈົ້າຖາມ. ຫາກແຕ່ວ່າຄົນເຫຼົ່ານັ້ນບໍ່ຟັງໃຜໃດ໋, ບໍ່ເຂົ້າໃຈຄົນນ້ອຍ, ບໍ່ເຂົ້າໃຈຄົນໜຸ່ມ, ເອົາແຕ່ຫູໂຕເອງ, ເພາະວ່າຫູອື້ແລ້ວ. ຂໍໂທດເດີ, ຫູອື້ແລ້ວ. ແປວ່າບໍ່ຢາກຟັງຜູ້ອື່ນ, ບໍ່ຢາກຟັງ new opinion, ບໍ່ຢາກເຂົ້າໃຈແນວຄວາມຄິດໃໝ່, ຢາກເຂົ້າໃຈແຕ່ເລື່ອງເກົ່າໆນະ. ມັນເສຍຢູ່ແບບນີ້. ຂ້າພະເຈົ້າຝາກໄປເຖິງພວກເຈົ້ານາຍກ່ອນໆ, ຝາກໄປຜູ້ໃຫຍ່ຜູ້ສູງກ່ອນໆ, ເປີດຫູຟັງ, ເປີດໃຈຟັງລູກຫຼານແດ່, ເພາະວ່າຕີນມື ອະນາຄົດຜູ້ທີ່ຕໍ່ສູ້ນັ້ນແມ່ນພວກໜຸ່ມພວກນ້ອຍ. ເຂົາຕ້ອງການນ້ຳໃຈຈາກເຈົ້າ, ເຂົາບໍ່ໄດ້ຕ້ອງການຫົວຄິດຂອງເຈົ້າ. ຫົວຄິດຂອງເຈົ້ານັ້ນມັນຜ່າຍແພ້ແລ້ວ, ມັນປະລາໄຊແລ້ວວ່າຊັ້ນໄປ. ດັ່ງນັ້ນ ເອົາຫົວຄິດຂອງເຈົ້າເບິດບໍ່ໄດ້. ເຂົາຕ້ອງເປັນໂຕເຂົາເອງ, ແຕ່ເຂົາຕ້ອງການຄວາມຮ່ວມມືຈາກເຈົ້າ, ເພາະເຈົ້າເປັນພໍ່ເປັນແມ່ເຂົາ, ເຈົ້າເປັນປ້າເປັນລຸງເຂົາ, ເຈົ້າເປັນປູ່ເປັນຍ່າເຂົາ. ເຈົ້າຕ້ອງແນະນຳໃຫ້ລູກຫຼານເຈົ້າທີ່ເປັນອົບພະຍົບນີ້ ບອກວ່າເປັນຫຍັງສຸດທ້າຍເຮົາຈະເປັນອົບພະຍົບ. ຄືຂ້າພະເຈົ້ານີ້ທຳໜ້າທີ່ໂຕນີ້ໄດ໋. ເປັນຫຍັງຈະເປັນອົບພະຍົບ? ສາເຫດໃດຈະເປັນອົບພະຍົບ? ໜີມານີ້ ໜີມາລອດ ໜີມາຟ້ອນລຳວົງບໍ? ໜີມາຟ້ອນລຳບາດາບໍ? ໜີມາຟ້ອນອັນແຕງໂກ້ບໍ? ເຮົາໜີມານີ້ນະ ເຮົາອອນຊອນບໍ? ເຮົາໜີມານີ້ ເຮົາຕ້ອງເບິ່ງຄືນພີ່ນ້ອງ. ມາຢູ່ສູນໜອງຄາຍ ມັນກໍນຳມາຈູດ. ມັນໃຊ້ຫຍັງ? ມັນໃຊ້ໜ່ວຍຊິນເວີມາຈູດສູນໜອງຄາຍ ດັ່ງຄືຂ້າພະເຈົ້າແຕ່ງເພງອອກໄປຫັ້ນແຫຼະ. ມັນໃຈຮ້າຍ ມັນໃຈດຳຫັ້ນນະ. ແລ້ວເຮົາບໍ່ຢູ່ສູນນາໂພ ມັນກໍນຳມາຈູດ. ຂ້າພະເຈົ້າຢູ່ໃນສູນ ນອນບໍ່ໄດ້ຫຼັບເຕັມຕາໃດ໋ພີ່ນ້ອງ. ໄດ້ລະມັດລະວັງຕໍ່ຊີວິດ ເພາະວ່າບໍ່ມີໃຜປົກປ້ອງເຈົ້າ, ບໍ່ມີໃຜຍາມເຈົ້າ. ຂ້າພະເຈົ້າຊິເວົ້າຄວາມຈິງ, ຢູ່ໃນສູນນາໂພ ຂ້າພະເຈົ້າເອົາມີດຢູ່ຄຽງຂ້າງຢູ່ຕະຫຼອດເວລາໃດ໋. ມີດປົວຫຍ້າເຫຼັ້ມໜຶ່ງຫັ້ນນະ ຢູ່ໃນບ່ອນນອນນີ້ ນອນກອດມີດໃດ໋ພີ່ນ້ອງ. ແທນທີ່ຊິນອນກອດເມຍ ນອນກອດມີດໃດ໋. ຕຽມການໄວ້ຢູ່ຕະຫຼອດເວລາ. ເຮົາບໍ່ຈັກສັດຕູຊິມາແບບໃດ, ຊິມາລອບຂ້າ, ຊິມາລອບແກງ, ເຮົາບໍ່ຮູ້. ນີ້ ອັນນີ້ເປັນເລື່ອງຈິງພີ່ນ້ອງ. ຈົນກວ່າໄດ້ມາຮອດສູນພະນັດນິຄົມ ຂ້າພະເຈົ້າຫັນໃຈໂລ່ງໜ້ອຍໜຶ່ງ. ຈົນກວ່າມາຮອດການາດາ ຂ້າພະເຈົ້າຈຶ່ງດີໃຈ. ເອົາລູກມາຮອດບ່ອນແລ້ວ. ມັນຍັງບໍ່ເຊົາຄຽດວ່າລຸງ. ຟັງເບິ່ງດູ, ເຂົາຂ້າ ເຂົາແກງ ເຂົາຂ້າພໍ່ຕີແມ່ເຈົ້າສະເກິນ, ຂ້າລູກຂ້າເຕົ້າເຈົ້າ, ຕາຍດັບ ຕາຍສ່ຽງ ຕາຍເຄິ່ງປະເທດ. ແລ້ວເຂົາຂາຍບ້ານຂາຍເມືອງດຽວນີ້, ຖາມວ່າມີຕອນໃດຊິມີຢາຕົວໃດປົວ? ມີຄວາມຍຸຕິທຳບ່ອນໃດປົວ? ຄົນກ່ອນຊິເຊົາໄດ້, ໜຶ່ງ ຕ້ອງຍອມກັນ, ຕ້ອງມີຍຸຕິທຳເດ້, ຕ້ອງມີຄວາມຖືກຕ້ອງເດ້, ຕ້ອງມີການແກ້ໄຂ, ຕ້ອງມີການຢຽວຢາເດ້ ຈັ່ງຄຽດ. ຄອມມິວນິດໄທກັບລັດຖະບານໄທເຊົາຄຽດກັນ ຫຼືອາດຈະບໍ່ເຊົາເບິດ 100% ເດ້, ຍ້ອນລັດຖະບານໄທເຂົາຢຽວຢາເດ້. ເຂົາຂໍໂທດກັນເດ້, ເຂົາມີນະໂຍບາຍເດ້. ອັນນີ້ຍັງຊິນຳຂ້າຢູ່, ມັນຊິເຊົາຄຽດຈັ່ງໃດ? ຖາມເບິ່ງດູ ເຂົານຳຂ້າຢູ່ນະ ເຂົາຈາຂ້າຈາແກງຢູ່ທຸກມື້. ຂ້າພະເຈົ້າຢູ່ຕ່າງປະເທດ ເຂົາກໍຂົ່ມຂູ່ຈາຂ້າຈາແກງ ຢູ່ລາວຢູ່ໃສກໍແລ້ວແຕ່ ເຂົາບໍ່ໄດ້ລົດລະໃດ໋. ຟັງແມ້ ເຈົ້າໄປຟັງແມ້ ເຂົາປະຊຸມພັກປະຊຸມລັດຫັ້ນນະ ເຂົາຊິນຳມາມ້າງມາເພຢູ່ ໄປຢູ່ໃສກໍບໍ່ໃຫ້ສະຫງົບ ຊິຕັດຮາກຖອນໂຄນຢູ່ ແລ້ວບອກວ່າໃຫ້ເຊົາຄຽດ. ໂອ້ ສະແດງວ່າມີຫົວໃຈແຕ່ພວກເຂົາເນາະ ເຮົາບໍ່ແມ່ນມີຫົວໃຈ ເຮົາບໍ່ແມ່ນຄົນເນາະ. ພວກໜີມານີ້ ລ້ານສອງລ້ານຄົນນີ້ ບໍ່ມີຫົວໃຈຈັກຄົນ ຊັ້ນບໍ? ແຕ່ຂະໜາດວ່າແກວຕາຍຢູ່ໃນຖ້ຳປິວນະ ບໍ່ແມ່ນພວກເຮົາເຮັດນະ ມັນຍັງມາຄຽດເຮົານະ ມັນຍັງມາໃສ່ຮ້າຍເຮົານະ. ຖາມວ່າຂ້າພະເຈົ້າໄປຂ້າແກວຈັກໂຕໃນຖ້ຳປິວນະນາ? ອາເມລິກາພຸ້ນນະຖິ້ມລະເບີດໃສ່ນາ. ເພາະວ່າອາເມລິກາເຂົ້າໄປເຮັດເສິກກັບຫວຽດນາມໃຕ້ ເຂົາເປັນຝ່າຍຫວຽດນາມໃຕ້ ເຂົາຕີຫວຽດນາມເໜືອ. ແກວຢູ່ໃສເຂົານຳຂ້າເບິດ ເຂົາຖິ້ມລະເບີດໃສ່ເບິດ B-52 ເຂົາປ່ອຍໃສ່ເບິດ. ແມ່ນຂ້າພະເຈົ້າຫວາໄປເຮັດ? ຖາມແດ່ ຖາມພວກມັນແດ່. ຂ້າພະເຈົ້າຍັງເປັນເດັກນ້ອຍ ຍັງເປັນນັກຮຽນຢູ່ ໃນປີ 1960 ກໍໄດ້. ເຫັນບໍ່ລະ? ສະບາຍດີຍາລຸງພູ. ຂ້າພະເຈົ້າບໍ່ໄດ້ມີສ່ວນຮັບຜິດຊອບຫຍັງຈັກດີ້ໃນສົງຄາມອັນນັ້ນ, ແຕ່ມັນກໍຍັງຕາມລ່າຕາມຂ້າຕາມແກງຢູ່. ນີ້ ເວົ້າກັນຄວາມຈິງ ໃຫ້ພີ່ນ້ອງເວົ້າກັນຄວາມຈິງ ພີ່ນ້ອງ. ກ້າເວົ້າຄວາມຈິງບໍ່? ຄົນມາເມືອງຝຣັ່ງ ຄົນມາເມືອງອາເມລິກາ ລ້ວນແລ້ວແຕ່ປັນຍາຊົນໃດ໋ພີ່ນ້ອງ. ບາງຄົນຈົບອັນນ່າ ຈົບບັກມາ, ບາງຄົນຈົບຄວາມຮູ້ຄວາມຫຼັກມາ ເປັນຂ້າລາຊະການ ເປັນເຈົ້າເປັນນາຍມາຫຼວງຫຼາຍໃຜມາ. ຂ້າພະເຈົ້ານີ້ນ້ອຍກວ່າໝູ່, ມາອາຍຸ 20 ກວ່າປີ, ມາຢູ່ສູນນາໂພຫັ້ນນະ ອາຍຸ 25 ປີ ພີ່ນ້ອງ, ມາຮອດເມືອງໄທນະ ອາຍຸ 25 ປີ 26 ປີ, ມາຮອດການາດາອາຍຸ 31 ປີ ພີ່ນ້ອງ, ຂ້າພະເຈົ້ານະ. ເຫັນແລ້ວບໍ່? ເຫັນຄວາມຈິງແລ້ວບໍ່ບາດນີ້ນະ? ຮະ? ທ່າມກາງເລື່ອງໂລກກຳລັງຜັນຜວນໃນຕອນນີ້, ຄຳຖາມມື້ກີ້ນີ້ຂ້າພະເຈົ້າຕັ້ງຫັ້ນນະ, ເວົ້າເລື່ອງວ່າຝຣັ່ງເສດຄືເປັນເດືອດເປັນຮ້ອນແທ້ເລື່ອງກຣີນແລນ. ເປັນເດືອດເປັນຮ້ອນ ທັງໆທີ່ອາເມລິກາບໍ່ໄດ້ໄປຕີ ບໍ່ໄດ້ໄປຖິ້ມລະເບີດໃສ່ ບໍ່ໄດ້ໄປຍຶດເອົາ ພຽງແຕ່ເວົ້າຊື່ໆນະ. ຝຣັ່ງເສດນີ້ນັ່ງບໍ່ຕິດຕັ່ງແລ້ວ. ເປັນຫຍັງ? ເຮົາຕ້ອງຄົ້ນຄວ້າໄດ໋ພີ່ນ້ອງ. ຂ້າພະເຈົ້າຄົ້ນຄວ້າຄືນນີ້ ຊອກຫາສາເຫດ. ຂ້າພະເຈົ້າຟັງທຸກຊ່ອງ, ຊ່ອງຝຣັ່ງເສດນີ້ຟັງທຸກຊ່ອງ, ຢາກຄ້າຍໆກັນເບິດ, ຢາກຄ້າຍໆກັນເບິດ. ຍາລຸງໂພແມ່ນຫຍັງເກາະ? ໝໍຄອມມິວນິດທີ່ໄປຍຶດເອົາແຂວງຊຳເໜືອຊຽງຂວາງນັ້ນນະ, ຊອກບູດາແຣນບໍ? ແມ່ນຫຍັງຊື່ມັນນະ? ຂຽນໃຫ້ລູກຫຼານຟັງແດ່ລຸງ. ກຣີນແລນນີ້ພີ່ນ້ອງ, ນີ້ ກຣີນແລນນີ້ມັນຢູ່ໃກ້ກັບອາເມລິກາ, ການາດາ, ຕິດດິນການາດາ, ຢູ່ທາງເໜືອທາງເທິງກຣີນແລນ, ຢູ່ທາງເໜືອຂອງການາດາ, ເໜືອຂ້າພະເຈົ້າຂຶ້ນໄປນີ້. ຂ້າພະເຈົ້າຢູ່ແຂວງເກເບັກເດີ, ແຂວງເກເບັກ, ເໜືອເກເບັກຂຶ້ນໄປໜ້ອຍດຽວ, ເໜືອແຜ່ນດິນເກເບັກວ່າຊັ້ນໄປ. ຢູ່ທາງນິວຟາແລນ, ເໜືອນິວຟາແລນຂຶ້ນໄປ. ກຣີນແລນນີ້ ຢູ່ໃນນັ້ນມີອາເມລິກາຕັ້ງຖານທັບຢູ່ແລ້ວ. ເປັນຫຍັງອາເມລິກາຈັ່ງຢາກໄດ້? ຂ້າພະເຈົ້າໄປສືບ ໄປຖາມເບິ່ງ ໄປສຶກສາເບິ່ງ. ອາເມລິກາເປົ້າໝາຍຂອງເຂົາຈະເອົາບ່ອນນັ້ນເປັນບ່ອນປ້ອງກັນປະເທດອາເມລິກາ defense ເພາະວ່າມັນກະໜ້າກະດານກັບຣັດເຊຍ ກັບຈີນ. ຈີນກໍມາວຸ່ນວາຍຢູ່ແຖວນັ້ນ, ຣັດເຊຍກໍມາວຸ່ນວາຍຢູ່ແຖວນັ້ນ. ກັບຝຣັ່ງເສດເດ ໃກ້ກັນບໍ່? ບໍ່, ໄກກັນ. ຝຣັ່ງເສດກໍບໍ່ມີບົດບາດຢູ່ໃນນັ້ນ, ມີຕັ້ງແຕ່ແດນມາກມີບົດບາດ.